ໄປເບິ່ງເລື່ອງລາວດີໆຂອງທີມຊາດລາວ U17 ປີນະ ກໍຄືລ່າສຸດນະ ກໍມີນັກເຕະທີ່ວ່າມາຈາກສະຫະລັດອາເມລິການະ ເພິ່ນກໍໄດ້ມາຂໍຮ່ວມຝຶກຊ້ອມນຳ ຂໍເທສ ຂໍຄັດເລືອກນຳ ກໍເດີນທາງມາຮອດອາທິດທີ່ຜ່ານມານະ ເຊິ່ງກໍໄດ້ລົງສະໜາມຝຶກຊ້ອມເປັນນັດທຳອິດໃນມື້ວານນີ້ 1 ເມສາ 2026 ທີ່ຜ່ານມານະ. ກໍຖືເປັນເລື່ອງລາວທີ່ດີເນາະ ເພາະນັກເຕະຜູ້ນີ້ອາຍຸພຽງ 15 ປີເນາະ ອາດຈະເປັນຕົວເລືອກໃຫ້ກັບທີມຊາດລາວ U16 ປີ ທີ່ວ່າກຽມແຂ່ງຂັນລາຍການໃນໄວໆນີ້ເນາະ. ສ່ວນວ່າ U17 ປີກໍມີໂອກາດຕິດເຊັ່ນດຽວກັນ ເພາະວ່າໜ່ວຍກ້ານລວງສູງ ທັກສະການສະປີດບານໄວດີ ຂະໜາດມື້ແລກເລີຍເນາະ ທີ່ມາຮ່ວມຝຶກຊ້ອມກັບທີມຊາດລາວເນາະ. ເຊິ່ງມື້ນີ້ເຮົາຈະໄປຮູ້ຈັກກັບນັກເຕະຄົນນີ້ເນາະ ແລ້ວກໍຈະໄປເບິ່ງຟອມການຊ້ອມຂອງເພິ່ນເລັກນ້ອຍນະ. ເຊິ່ງວ່າລາຍລະອຽດໄປເບິ່ງນຳກັນເລີຍ. Brian. Brian, where are you from? America. Introduce yourself. Hi, my name is Brian. I play for Football Academy in New Jersey, America. I was born in August 2010, and I play midfield. How is Lao food? It's good. ແຊບ ແຊບ. ສະບາຍດີ ຂ້ອຍຊື່ຫຼັງ ຄັນຊື່ແທ້ນີ້ກະເດດ ຈຳພອນ ສົມພົນພັກດີ ມາຈາກປະເທດອາເມລິກາ. ຂ້ອຍເປັນພໍ່ບາຢານ ສົມພົນພັກດີ ອາຍຸ 15 ປີ ເຕະຢູ່ອາເມລິກາ ທີມເພິ່ນຊື່ Football Academy New Jersey. ເພິ່ນມາ ຄັນວ່າມາຊ້ອມນຳທີມຊາດລາວອາຍຸ 17 ຢູ່ເມືອງລາວ ແລ້ວກະເພິ່ນຊິມາລອງເບິ່ງວ່າ ບາຢານນີ້ເພິ່ນກະຕິດຕໍ່ມາ ສົ່ງວິດີໂອມາ ເພື່ອກໍຊິມາໄດ້ຮອດນີ້ ກະໃຫ້ເພິ່ນ ໃຫ້ໂຄຊເພິ່ນເບິ່ງ. ຫຼັງຈາກນີ້ເພິ່ນກະສົ່ງໜັງສືມາ ສົ່ງອີເມວຫາພວກເຮົາວ່າ ໂອເຄ ເຮົາຢາກເຫັນບາຢານມາລອງເບິ່ງ. ບາຢານນີ້ເປັນ ພໍ່ແມ່ບາຢານນີ້ກະຄົນລາວເບິດສອງ ພວກເຮົາມາເກີດ ເຮົາເກີດຢູ່ເມືອງລາວ ເຮົາໄປໃຫຍ່ຢູ່ຕ່າງປະເທດ. ບາຢານນີ້ເພິ່ນເກີດຢູ່ຕ່າງປະເທດ ແລະເພິ່ນເຕະບານແຕ່ອາຍຸ 4 ປີພຸ້ນ ບາຢານ ເພິ່ນທຳອິດນີ້ເພິ່ນກະເຕະຢູ່ປີກ ແລ້ວກະເຕະຢູ່ດີເຟນ ແລ້ວກະອັນນີ້ເພິ່ນເຕະຢູ່ທາງກາງ ມິດຟິລເດີ CM CDM ຊື່ The Football Academy of New Jersey ຢູ່ແຖວນິວຢອກພຸ້ນ ຢູ່ອາເມລິກາ. ເພິ່ນເຕະຂັ້ນ MLS Next MLS Next Youth ພວກອາຍຸ MLS ພຸ້ນ ລຸ້ນເດັກນ້ອຍຫັ້ນນະ. ເພິ່ນຫຼິ້ນທາງກາງນີ້ ເພິ່ນມີ ເຂົາເວົ້າແນວໃດ